ຈັບຕົວໄດ້ແລ້ວເຈັດຄົນໄວລຸ້ນ ໃຊ້ງ່າວຟັນເອົາລົດຈັກຢູ່ເຂດບ້ານໜອງປາໃນ ເມືອງສີໂຄດຕະບອງ, ພ້ອມສາລະພາບມີສະມາຊິກແກ້ງ 200 ຄົນ. ວັນທີ 10 ມິຖຸນາ 2026 ເຈົ້າໜ້າທີ່ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຮັບລາຍງານຈາກກອງບັນຊາການປ້ອງກັນຄວາມສະຫງົບເມືອງສີໂຄດຕະບອງ, ປ້ອງກັນຄວາມສະຫງົບກຸ່ມສີຖານວ່າ ມີເຫດການກຸ່ມຄົນຮ້າຍຂັບຂີ່ລົດຈັກປະມານແປດຫາເກົ້າຄົນ. ພວກກ່ຽວແມ່ນຂັບຂີ່ລົດເລາະຕາມເສັ້ນທາງພາຍໃນນະຄອນຫຼວງວຽງຈັນ, ກໍ່ເຫດປຸ້ນເອົາລົດຈັກຂອງປະຊາຊົນຢູ່ເຂດບ້ານໜອງປາໃນ ໜ້າຮ້ານບັນເທີງແຫ່ງໜຶ່ງ. ຈາກນັ້ນຈຶ່ງໄດ້ລົງເກັບກຳຂໍ້ມູນ, ເຫັນວ່າມີມູນຄວາມຈິງແທ້, ເຊິ່ງມີຜູ້ເສຍຫາຍມາໃຫ້ຂໍ້ມູນຕໍ່ເຈົ້າໜ້າທີ່ຢູ່ກຸ່ມສີຖານ. ເຈົ້າໜ້າທີ່ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນໃຫ້ຮູ້ວ່າ ຜູ້ເສຍຫາຍທັງສອງ ຄືທ້າວຊືນອາຍຸ 18 ປີ ແລະ ທ້າວບິນອາຍຸ 23 ປີ ໄດ້ໃຫ້ຂໍ້ມູນຕໍ່ເຈົ້າໜ້າທີ່ວ່າ ທັງສອງເປັນປະຊາຊົນຢູ່ບ້ານກ້ອນລານ ເມືອງປາກແບງ ແຂວງອຸດົມໄຊ ມາເຮັດວຽກເປັນກຳມະກອນກໍ່ສ້າງຢູ່ຕະຫຼາດຊັງຈຽງ ເມືອງສີໂຄດຕະບອງ. ໃນມື້ເກີດເຫດ ຄືວັນທີ 8 ມິຖຸນາ 2026 ທັງສອງຄົນໄດ້ເຮັດວຽກຈົນຮອດເວລາ 21 ໂມງ ຈຶ່ງໄດ້ຂີ່ລົດຈັກຍີ່ຫໍ້ຮອນດ້າເວບ 100 ສີຟ້າດຳ ບໍ່ມີປ້າຍທະບຽນ ເປັນລົດດາວ ອອກໄປຊື້ເຄື່ອງຢູ່ຮ້ານຂາຍເຄື່ອງຍ່ອຍ ຕັ້ງຢູ່ຂ້າງຮ້ານບັນເທີງແຫ່ງໜຶ່ງ ເຂດບ້ານໜອງປາໃນ. ພໍໄປຮອດ ໄດ້ຈອດລົດລໍຖ້າໝູ່ໂອນເງິນມາໃຫ້. ໃນເວລານັ້ນ ໄດ້ມີກຸ່ມໄວລຸ້ນຂັບຂີ່ລົດຈັກປະມານຫົກຫາເຈັດຄົນ, ແລ້ວໄດ້ມີລົດຈັກຄັນໜຶ່ງຂັບຂີ່ຊ້ອນກັນມາສອງຄົນ ມາຈອດໃກ້, ແລ້ວໄດ້ມີຜູ້ຊາຍຄົນໜຶ່ງໃຊ້ງ່າວຍາວປະມານ 60 ຊັງຕີແມັດມາຈີ້, ແລ້ວບອກໃຫ້ທັງສອງຄົນລົງຈາກລົດ, ແລ້ວທ້າວບິນແມ່ນໄດ້ລົງລົດ, ຍັງແຕ່ທ້າວຊືນບໍ່ຍອມລົງ ເພາະເປັນລົດຂອງຜູ້ກ່ຽວ. ຈາກນັ້ນ ໜຶ່ງໃນຄົນຮ້າຍໄດ້ໃຊ້ງ່າວຟັນໃສ່ກົກແຂນຂອງທ້າວຊືນ, ແລ້ວໃຊ້ຕີນຢັນທ້າວຊືນຕົກລົງຈາກລົດ, ແລ້ວພວກຄົນຮ້າຍກໍໄດ້ຂີ່ເອົາລົດຈັກຄັນດັ່ງກ່າວໄປ. ພາຍຫຼັງທີ່ເຈົ້າໜ້າທີ່ໄດ້ຮັບຂໍ້ມູນ, ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະ ລົງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເກັບກຳຂໍ້ມູນ ແລະ ສືບຄົ້ນຫາຕົວເປົ້າໝາຍທີ່ກໍ່ເຫດ. ມາຮອດວັນທີ 11 ມິຖຸນາ 2026 ຈຶ່ງຮູ້ວ່າກຸ່ມໄວລຸ້ນທີ່ກໍ່ເຫດແມ່ນມີຊື່ແກ້ງວ່າ ຊອຍໂຈນ ແລະ ສາມາດກັກຕົວບຸກຄົນທີ່ຮ່ວມກັນກໍ່ເຫດໄດ້ທັງໝົດເຈັດຄົນຄື ໜຶ່ງ ທ້າວຄຳໄພ ຫຼື ໄພ ອາຍຸ 15 ປີ, ປັດຈຸບັນຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສອງ ທ້າວຄູນຄຳ ຫຼື ຄິວ ອາຍຸ 16 ປີ, ປັດຈຸບັນຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສາມ ທ້າວບີບ ຫຼື ໂອເວັນ ອາຍຸ 17 ປີ, ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສີ່ ທ້າວເຕົາ ສົມຊາຍ ຫຼື ເຕົາ ອາຍຸ 15 ປີ, ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຫ້າ ທ້າວອຸທອນ ຫຼື ທອນ ອາຍຸ 17 ປີ, ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຫົກ ທ້າວອານົນ ອາຍຸ 14 ປີ, ປັດຈຸບັນຢູ່ບ້ານໂນນຄໍ້ເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຈັດ ທ້າວອາທິດ ຫຼື ແຄນ ອາຍຸ 16 ປີ, ປັດຈຸບັນຢູ່ບ້ານໂນນຄໍ້ເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ ພວກກ່ຽວທັງເຈັດໃຫ້ການຮັບສາລະພາບວ່າ ພວກຕົນແມ່ນມີຊື່ກຸ່ມວ່າ ຊອຍໂຈນ, ມີສະມາຊິກທັງໝົດ 200 ຄົນ, ແຕ່ລະມື້ແມ່ນຈັບກຸ່ມກັນຂັບຂີ່ລົດຈັກແປດຫາ 10 ຄັນ, ເລາະຍາມກາງຄືນຢູ່ເສັ້ນທາງແຄມຂອງ ເຂດສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ. ພົບເຫັນກຸ່ມໄວລຸ້ນຍ່າງຕາມແຄມທາງ ແມ່ນໃຊ້ມີດ, ງ່າວ, ປືນປອມ ຈີ້ເພື່ອປຸ້ນເອົາເງິນ, ໂທລະສັບ, ເອົາລົດຈັກ ແລະ ຊັບສິນທີ່ມີຄ່າ ເພື່ອໄປຂາຍ ແລ້ວເອົາເງິນໄປຊື້ນ້ຳກະທ່ອມມາປັນກັນດື່ມ. ຕໍ່ກັບເຫດການໃນຄືນວັນທີ 8 ມິຖຸນາ 2026 ພວກກ່ຽວທັງເຈັດຄົນໄດ້ຂີ່ລົດຈັກເລາະຕາມເສັ້ນທາງ ເພື່ອກໍ່ເຫດປຸ້ນຈີ້ຄືທຸກມື້. ພໍມາຮອດສວນເຈົ້າອະນຸວົງຊ້າງສາມຫົວ ແມ່ນເຫັນໄວລຸ້ນສອງຄົນ ຈຶ່ງໄດ້ແລ່ນເຂົ້າໄປຕີ, ແຕ່ທັງສອງຄົນແມ່ນແລ່ນໜີກ່ອນ, ພ້ອມທັງດຶກແກ້ວມາໃສ່ພວກກ່ຽວແຕ່ບໍ່ຖືກ. ຈາກນັ້ນພວກກ່ຽວຈຶ່ງໄດ້ແລ່ນໄລ່ແຕ່ບໍ່ທັນ, ຈຶ່ງກັບຄືນມາເອົາລົດ ແລ້ວຂັບຂີ່ເລາະຕີບຸກຄົນທີ່ຍ່າງຕາມທາງ, ຈຶ່ງມາພົບເຫັນໄວລຸ້ນສອງຄົນຈອດລົດຈັກຢູ່ໜ້າຮ້ານຂາຍເຄື່ອງແຄມທາງ ຂ້າງຮ້ານບັນເທີງ ຢູ່ເຂດບ້ານໜອງປາໃນ ເມືອງສີໂຄດຕະບອງ. ພວກກ່ຽວຈຶ່ງປຸ້ນເອົາລົດຈັກຂອງສອງຄົນນັ້ນ. ທ້າວຄຳໄພຈຶ່ງໄດ້ລົງຈາກລົດຈັກໄປພ້ອມກັບຖືງ່າວໄປນຳ, ແລ້ວບອກໃຫ້ທັງສອງຄົນສົ່ງໂທລະສັບມາ, ແຕ່ຜູ້ຂັບແມ່ນແລ່ນໜີ. ທ້າວຄຳໄພຈຶ່ງໃຊ້ງ່າວຟັນໃສ່ຊາຍຜູ້ທີ່ນັ່ງຢູ່ທ້າຍລົດຈັກນັ້ນໜຶ່ງຄັ້ງ, ແລ້ວໃຊ້ຕີນຢັນຈົນຜູ້ກ່ຽວຕົກລົງຈາກລົດຈັກ. ເວລານັ້ນໝູ່ຂອງທ້າວຄຳໄພກໍໄດ້ພາກັນຈັບງ່າວແລ່ນມາໃສ່ທັງສອງຄົນ, ຈຶ່ງໄດ້ພາກັນແລ່ນໜີ. ແລ້ວກຸ່ມຂອງທ້າວຄຳໄພກໍໄດ້ຂີ່ລົດຈັກຄັນດັ່ງກ່າວນັ້ນໄປພ້ອມ, ແລ້ວທ້າວໄທແມ່ນເອົາໄປຂາຍຢູ່ໃສບໍ່ຮູ້. ຕໍ່ກັບກຸ່ມແກ້ງດັ່ງກ່າວ ແມ່ນຍັງມີຈຳນວນໜຶ່ງທີ່ເອົາຕົວຫຼົບໜີ. ຄະດີດັ່ງກ່າວ ເຈົ້າໜ້າທີ່ກຳລັງສືບສວນສອບສວນຂະຫຍາຍຜົນຫາກຸ່ມແກ້ງພັກພວກທີ່ຮ່ວມກັນກໍ່ເຫດ ເພື່ອນຳຕົວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ.